ທີສອງແມ່ນໂມເດວ. ສ້າງເລເຢີແລ້ວ ໃຫ້ມາເພີ່ມໂຕກຳນົດເລເຢີ, ຄລິກຂວາໃສ່ສ່ວນເທິງ ເລືອກເລເຢີ ວາງໃສ່ເທິງ. ຍົກຕົວຢ່າງ ເຮົາເລືອກໂຕ ກົດລູກສອນ ເລືອກເທເບິນ ເລືອກຄົນ ກຳນົດຊື່ເປັນພີໂພ້, ໂມເດວຊື່ກໍກຳນົດເປັນໂມເດວ. ພາຍຫຼັງທີ່ເຮົາກຳນົດໄດ້ແລ້ວ ມາຄວບຄຸມຢູ່ເລເຢີນີ້ ປິດເປີດເລເຢີທີ່ເຮົາຕ້ອງການສະແດງຜົນ. ໃນສ່ວນຕໍ່ມາກໍແມ່ນສ່ວນເງົາ ຊາໂດ, ຕິກໃສ່ປຸ່ມຊາໂດ ເລືອກໄອຄອນ ກໍຈະປາກົດເງົາ, ເຊິ່ງເງົານີ້ໄປທາງຫຼັງ. ເຮົາສາມາດເລື່ອນຕຳແໜ່ງເງົາໄດ້, ກຳນົດລະດັບ, ກຳນົດລະດູການ, ຄວາມເຂັ້ມຕ່າງໆຂອງແສງ. ສ່ວນຕໍ່ມາກໍແມ່ນການກຳນົດຈໍສະແດງຜົນ. ຍົກຕົວຢ່າງ ເຮົາຢາກກຳນົດມຸມສະແດງຜົນຢູ່ດ້ານນີ້, ກົດໃສ່ເຄື່ອງໝາຍບວກຢູ່ຊີນ ເພື່ອລັອກໜ້າຈໍ ປາກົດຢູ່ເທິງ. ຍົກຕົວຢ່າງ ເຮົາເລື່ອນໜ້າຈໍໄປດ້ານອື່ນ, ກຳນົດອີກດ້ານໜຶ່ງຢູ່ດ້ານຫຼັງ, ກົດບວກຢູ່ຊີນ ແອັດຊີນ. ກໍລະນີເຮົາຢາກກັບໄປຫາມຸມເມື່ອກີ້ນີ້ ໃຫ້ກົດຊີນບາດໜຶ່ງ, ໂປຣແກຣມກໍຈະເລື່ອນຈໍມາໃສ່ຮູບທີ່ເຮົາເຊບໄວ້, ຮູບດ້ານເຊບໄວ້. ຕໍ່ມາ ເຮົາຢາກນຳສະເໜີຮູບຕັດ, ໃຫ້ຄລິກຂວາເພີ່ມເຄື່ອງມືເຊັກຊັນ ເອົາມາວາງໃສ່ເທິງ, ກົດໃສ່ໄອຄອນເຊັກຊັນເພນ ແລະ ເລືອກບ່ອນວາງ. ຍົກຕົວຢ່າງ ວາງໃສ່ໂຕະ, ເຮົາກໍຈະໄດ້ຮູບຕັດຄົນອອກ. ສາມາດກົດຕົວ M ເພື່ອເລື່ອນຕຳແໜ່ງຕັດ. ອັນນີ້ກໍຈະມີປະໂຫຍດໃນການນຳສະເໜີຮູບຕັດໃນແຕ່ລະລະດັບຄວາມສູງ ຫຼື ໃນແຕ່ລະສະຕໍຣີຂອງການອອກແບບ. ສາມາດປິດການຕັດອອກ, ກົດໃສ່ດິສເພລເຊັກຊັນເພນອອກໄປ. ກໍລະນີຢາກຍົກເລີກ, ກົດປຸ່ມນີ້ ຍົກເລີກການຕັດ, ດິສເພລເຊັກຊັນຄັດ ຫຼື ເປີດຄືນ ຫຼື ໃນກໍລະນີທີ່ເຮົາຢາກລຶບສັນຍະລັກຕັດ, ສາມາດດີລີດອອກ. ຕໍ່ມາ ກໍລະນີເຮົາຢາກໃຊ້ຄຳສັ່ງສຳລັບຍົກພື້ນຜິວເນາະ, ພື້ນຜິວກໍສາມາດເພີ່ມເຄື່ອງມືຢູ່ສ່ວນຂອງແຊນບັອກ, ກົດໃສ່ໄອຄອນທີ່ມີຊື່ວ່າຟອມສະແກັດ, ກຳນົດກຣິດມາເປັນ 1. ກໍຄືຄວາມລະອຽດຂອງຕາໜ່າງກຣິດ. ພິມ 1 ເອັນເຕີ ລາກເມົາສ໌ ຈະປາກົດພາບແນວນີ້. ສາມາດເອັກສະໂພລດ ຫຼື ແຍກ ໂດຍການຄລິກຂວາເລືອກເອັກສະໂພລດ. ເຂົ້າສູ່ຂັ້ນຕອນການຍົກ, ເລືອກພື້ນທີ່ ແລະ ເລືອກໄອຄອນໂຕສະມູບ. ລັດສະໝີຂອງສະມູບນີ້ຈະອອກໄປເຖິງ 10 ແມັດ. ເຮົາຕ້ອງການພຽງ 3 ກໍເລື່ອນຂຶ້ນ. ກົດສະເປດ ກົດສະມູບ. ອັນນີ້ຄືການໃຊ້ແຊນບັອກບາງສ່ວນ. ປຸ່ມຕໍ່ມາ ການຕັດ. ການຕັດໃຫ້ພິມຄຳສັ່ງຕົວ R ຂີດສີ່ຫຼ່ຽມຂຶ້ນ, ກົດຕົວ P ແລະ ກົດຕົວ R. ກໍລະນີເຮົາຢາກເຈາະ, ນອກຈາກເຮົາຊິຍົກໄດ້ແລ້ວ, ເຮົາສາມາດຕັດລົງໄດ້. ສາມາດແຕ້ມເພີ່ມໄດ້. ພື່ອເຈາະ. ນອກຈາກການເຈາະໂດຍໃຊ້ຄຳສັ່ງ Press Pull ສາມາດເພີ່ມເຄື່ອງມືທີ່ມີຊື່ວ່າ Solid Tool. Solid Tool ຄືເປັນໂຕດຳເນີນການໃນການຕັດ, ການລວມຕ່າງໆ. ຍົກຕົວຢ່າງ, ເຮົາມີຮູບຮ່າງໂມເດວແບບນີ້, ຄລິກສ້າງຄອມໂພເນັ້ນຂຶ້ນມາ, ກົດສອງເທື່ອ, ຄລິກຂວາ, C1. ກົດສອງເທື່ອ, ຄລິກຂວາ, Make Component, C2 ເພື່ອໃຫ້ເປັນຄອມໂພເນັ້ນ. ເລື່ອນໂມເດວເຂົ້າມາໃນ ການໃຊ້ຄຳສັ່ງ Solid Tool ໃຫ້ກົດໃສ່ໂມເດວຕົ້ນສະບັບ, ເລືອກຄຳສັ່ງ Subtract. ພາຍຫຼັງທີ່ເຮົາເລືອກຕົວທຳອິດແລ້ວ, ເລືອກຕົວທີສອງ, ເຮົາກໍຈະໄດ້ສ່ວນທີ່ເຫຼືອ ຫຼື ເຮົາກົດໃສ່ສ່ວນທີໜຶ່ງ, ສ່ວນທີສອງ, ເຮົາກໍຈະຕັດສ່ວນທີ່ບໍ່ຕ້ອງການອອກ, ໃຊ້ຄຳສັ່ງ Solid Subtract. ຄຳສັ່ງ Follow Me ນອກຈາກເຮົາຈະສາມາດແຕ້ມເສັ້ນທີ່ແລ່ນເປັນວົງມົນແລ້ວ, ເຮົາຍັງສາມາດແຕ້ມຮູບໜ່ວຍກົມຂຶ້ນມາໄດ້. ແຕ້ມແນວໃດ? ທຳອິດເຮົາກໍຕ້ອງໄດ້ຂີດຮູບຕັດມາ, ແຕ້ມເສັ້ນໂຄ້ງ ແລ້ວໝູນ ໃຊ້ຄຳສັ່ງ Follow Me. ກໍລະນີໂມເດວທີ່ມີການຊ້ອນທັບ, ເຮົາສາມາດຕັດອອກໂດຍການທາສີ, ຄລິກຂວາເລືອກເອົາ Intersect Face with Model ແລ້ວກໍສາມາດລຶບຕົວທີ່ຊ້ອນອອກໄດ້. ອາດຈະໄປລວມກັບຕົວນັ້ນເນາະ. ກໍຖືວ່າເປັນການແນະນຳການນຳໃຊ້ໂປຣແກຣມ SketchUp ຂັ້ນພື້ນຖານ ເພື່ອເຂົ້າສູ່ການແຕ້ມແບບບ້ານ. ຂໍຂອບໃຈ.